ດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຄລິບນີ້ເດີນທາງເຂົ້າສູ່ເຂດຊົນນະບົດບ້ານຂອນແກ່ນພີ່ນ້ອງ ເມືອງພີນ ແຂວງສະຫວັນນະເຂດ ໄປທາງເຂດຊົນນະບົດຄືເກົ່າ ການເດີນທາງຄືເກົ່າເນາະພີ່ນ້ອງເນາະ. ອັບເດດສະພາບເສັ້ນທາງໄປວ່າຊັ້ນຊະພີ່ນ້ອງເນາະ ລົງໝູ່ບ້ານເຂດຊົນນະບົດ ຖ້າໄປທາງເຂດຊົນນະບົດແຖວ ສປປ ລາວເນາະ ກະຊິປະມານນີ້ພີ່ນ້ອງເອີຍ. ດຽວບ່າວທິດນັ້ນຖ່າຍກະເປົາດີກວ່າ ເພາະວ່າທາງຍາກເນາະ. ທາງຂ້າງເຕັມໄປດ້ວຍໂຮງເລື່ອຍ ຫຼືວ່າໂຮງງານຫຍັງຈັກຢ່າງເນາະພີ່ນ້ອງເນາະ. ໄປ ເດີນທາງໄປນຳກັນທ່ານຜູ້ຊົມ. ປ່ຽວເນາະ. ເສັ້ນທາງຊິປະມານນີ້ຕະຫຼອດທາງເລີຍແຫຼະ ອອກໄປທາງພູເລີຍ. ກິນນ້ຳກ່ອນພີ່ນ້ອງ ແປັບໜຶ່ງ. ໂອ້ ເຂົ້າເຂົາເຈົ້າງາມແຖວນີ້ພີ່ນ້ອງ. ໄປຕໍ່ ຊິໄດ້ແຕ່ເລກ 1 ເລກ 2 ເລກ 1 ເລກ 2 ຢູ່ນີ້ແຫຼະພີ່ນ້ອງ. ສູງສຸດເລກ 3 ເລກ 4 ໃສ່ບໍ່ໄດ້ເນາະ ທາງມັນຍາກ. ເປັນການເດີນທາງດ້ວຍຜະຈົນໄພກະແມ່ນພີ່ນ້ອງເອີຍ. ໃຜທີ່ມັກແບບຜະຈົນໄພແບບນີ້ ແລະ ຖືກແລ້ວ ມາທາງນີ້ເນາະ. ຄືບ່າວທິດນີ້ມັກຢູ່ ມັກຖ່າຍຄລິບພີ່ນ້ອງ ມາທາງນີ້ໂອເຄຢູ່. ມາຮອດຄ້າຍທະຫານ. ສຸດຍອດເສັ້ນທາງ. ໄປຈັ່ງໃດບັດນີ້ ລຶກແທ້. ຈັ່ງໃດບັດນີ້ ໄປຍາກກະດໍພີ່ນ້ອງ. ໂອ້ ມັນຄັກໂພດເອົາດິ.